ລ່າສຸດນ້ອງຮັກແພງງານເຂົ້າລົວໆ ຫຼັງຈາກທີ່ໄປເປີດຕົວຢູ່ໃນງານໃນມື້ນັ້ນ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັບຂ້ອຍອີກແລ້ວທ່ານຜູ້ຊົມເນາະ. ທັກທາຍສະບາຍດີ FC ຂອງເຈເບົາລາວທັງສອງຝັ່ງໂຂງ ບໍ່ວ່າຈະຢູ່ທັງຝັ່ງໄທ ແລະກະຝັ່ງລາວ. ຄລິບເລື່ອງລາວມື້ນີ້ ມີເລື່ອງລາວກ່ຽວກັບນ້ອງຮັກແພງມາເປີດຫົວຂໍ້ເປີດປະເດັນ. ເຫັນການເຄື່ອນໄຫວເມື່ອ 12 ຊົ່ວໂມງທີ່ຜ່ານມາ ມີຄົນມາອອກເຄື່ອນໄຫວຢູ່ໃນແອັບຟ້າ ຢູ່ໃນເພຈເພຈໜຶ່ງ ບອກວ່າ ມື້ອື່ນນີ້ກໍຄືວັນທີ 10 ນີ້ ນ້ອງຮັກແພງມີງານຄັບ ວ່າຊັ້ນ ລໍຕິດຕາມກັນ ພໍ່ໆແມ່ໆ ພรุ่ງນີ້ນ້ອງໄປຊ້ອມ. ໝາຍຄວາມວ່າມື້ນີ້ແຫຼະ ມື້ວັນທີ 9 ນີ້ ນ້ອງຮັກແພງກຳລັງໄປຊ້ອມ. ໄປຊ້ອມຢູ່ໃສ? ໜ້າຈະເປັນໄປຊ້ອມຢູ່ບົນເວທີຈິງ ຫຼືບໍ່ ໝ່ອງທີ່ຈະທຳການສະແດງມື້ວານນີ້ບໍ່? ແລ້ວງານທີ່ວ່ານັ້ນເປັນງານອີ່ຫຍັງ? ເຮົາຍັງບໍ່ມີຜູ້ໃດຮູ້. ແລ້ວງານນີ້ຜູ້ໃດຮັບ? ມີການຈ້າງບໍ່ ຫຼືວ່າຮັບເຊີນໄປ ຫຼືວ່າເປັນງານໝູ່ ງານພັກ ງານພວກ ງານຄົນຮູ້ຈັກກັນ ແບບວ່າຫາໄປຊ່ວຍ ຕ່າງໄປເປີດໂຕນ້ອງຮັກແພງ ຕ່າງວ່າໄປຊ້ອມ ເພື່ອໃຫ້ຕົນເອງມີຄວາມເກັ່ງກ້າສາມາດຂຶ້ນຕື່ມ ເພື່ອເປັນການໂປຣໂມດໂຕເອງໃຫ້ໂດ່ງໃຫ້ດັງຂຶ້ນຕື່ມ. ຫຼືວ່າຄັນກໍລະນີວ່າພໍ່ໂຈເປັນຜູ້ຮັບງານໃຫ້ ພໍ່ໂຈກໍຄົງຈະປະກາດແລ້ວ. ເອົາລະທ່ານຜູ້ຊົມ ຫຼາຍຄົນຫຼາຍແນວຄິດ ເຖິງວ່າຈະເປັນຮັບງານເປັນທາງການ ຫຼືວ່າເປັນງານແຖວບ້ານ ແຖວພັກ ແຖວພວກ ເອົາກັນໄປຊ່ວຍກັນ ກໍແລ້ວແຕ່ ມັນລ້ວນແລ້ວແຕ່ເປັນຜົນດີ. ອັນນີ້ມັນເປັນຜົນພອຍໄດ້ທີ່ມາຈາກກຸ່ມແກ້ງຂອງມົດຄັນໄຟ. ຖ້າກໍລະນີວ່ານ້ອງຮັກແພງບໍ່ມີການເຄື່ອນໄຫວ ຝຶກຊ້ອມ ຝຶກຝົນຫຼໍ່ຫຼອມຂອງຕົນເອງຕະຫຼອດ ຢູ່ໃນລາຍການຂອງມົດຄັນໄຟ ນ້ອງອາດຈະບໍ່ໄດ້ມາເຖິງຈຸດໆນີ້ກໍເປັນໄປໄດ້. ສັງເກດເຫັນບໍ່ລະ? ພັກລະດູການປຶບ ຄືນ້ອງຮັກແພງນີ້ບໍ່ຄ່ອຍໄດ້ຢູ່ໄດ້ເຊົາ ບໍ່ວ່າຈະໄປງານນັ້ນແຫຼະ ບໍ່ວ່າຈະໄປງານນີ້ ມີຄິວງານມາຕະຫຼອດ ຈົນເຮັດໃຫ້ນ້ອງຮັກແພງບໍ່ໄດ້ພັກໄດ້ຜ່ອນ ທ່ານຜູ້ຊົມເນາະ. ແລ້ວລາຍການຂອງກຸ່ມແກ້ງຂອງມົດຄັນໄຟ ພາກ 2 ກະບໍ່ໄດ້ເດີນໄປຮອດໃສ ທ່ານຜູ້ຊົມເນາະ. ຫຼືບໍ່ແນ່ບໍ່ ອັນວ່າມື້ອື່ນມີງານນີ້ ນ້ອງຮັກແພງກຳລັງຊ້ອມ ໜ້າຈະເປັນງານຂອງລາຍການມົດຄັນໄຟຫຼືບໍ່? ສຳລັບເຈເບົາລາວຄິດວ່າມັນຄົງຈະບໍ່ແມ່ນ. ຖ້າກໍລະນີວ່າເປັນລາຍການຂອງມົດຄັນໄຟ ຜູ້ທີ່ເຂົາມາຂຽນຂ່າວ ຜູ້ທີ່ເຂົາມາອອກຂ່າວ ເຂົາກໍຕ້ອງອອກຂ່າວວ່າ ມົດຄັນໄຟ EP 2 ຫຼືວ່າຊີຊັ້ນ 2 ແນ່ນອນ ທ່ານຜູ້ຊົມເນາະ. ດຽວເຈເບົາລາວຈະເຂົ້າໄປເບິ່ງເພຈຂອງມົດຄັນໄຟ ມີການເຄື່ອນໄຫວບໍ່ວ່າມື້ອື່ນນີ້ມີງານຂອງເຂົາບໍ່? ບໍ່ແນ່ເດ້ ງານທີ່ວ່າອາດຈະເປັນງານຂອງມົດຄັນໄຟໄດ໋. ມົດຄັນໄຟມັນຂຽນຈັ່ງໃດ? ມົດຄັນໄຟ ມົດຄັນໄຟ Live in the Show ສະມາຊິກມົດຄັນໄຟ ລ່າສຸດຄືການເຄື່ອນໄຫວມື້ວານນີ້ເນາະ ກໍຄືສະມາຊິກຂອງມົດຄັນໄຟ ເອົາຮູບສະມາຊິກຂອງມົດຄັນໄຟມາຂຶ້ນ ແລ້ວກໍພ້ອມກັບໂລໂກ້ໃໝ່. ບໍ່ມີການເຄື່ອນໄຫວຢູ່ໃນເພຈຂອງມົດຄັນໄຟ. ນັ້ນສະແດງວ່າທ່ານຜູ້ຊົມ ມື້ອື່ນນີ້ທີ່ວ່ານ້ອງຮັກແພງມີງານ ມັນຈະເປັນງານຮັບເຊີນຫຼືບໍ່? ດ້ວຍຄວາມວ່ານ້ອງຮັກແພງກໍບໍ່ແມ່ນສິນລະປິນໂດ່ງດັງຢູ່ໃນລະດັບແຖວໜ້າຂອງວົງການ. ເວລາທີ່ຮັບງົງຮັບງານ ທາງຕົ້ນສັງກັດກໍບໍ່ໄດ້ບອກຂ່າວປ່າວປະກາດໃຫ້ມັນເປັນອຶກກະທຶກຄຶກໂຄມຫຼືບໍ່ ທ່ານຜູ້ຊົມ? ມັນຈຶ່ງກໍ່ໃຫ້ເປັນແບບຄືເຫງົາໆງຽບໆ ຄືຈັ່ງໃດ? ຫຼືວ່າງານນີ້ຖ້າວ່າມັນເປັນງານນ້ອຍ ເຂົາກໍສາມາດຕິດຕໍ່ມາຫານ້ອງຮັກແພງໄດ້ ແລະ ນ້ອງຮັກແພງກໍຕ້ອງຂໍອະນຸຍາດຈາກພໍ່ໂຈສາກ່ອນ ຂໍອະນຸຍາດຈາກບອສໂຈ. ຖ້າວ່າພວກເຈົ້າຍ້ອນກັບຄືນໄປເບິ່ງຄລິບເກົ່າຄລິບຫຼັງ ຕອນນ້ອງຮັກແພງມາຢູ່ໄດ້ເດືອນໜຶ່ງແລ້ວໂດ່ງດັງປ່ຽງປັງຂຶ້ນຫັ້ນນະ ກໍມີສິນລະປິນມາສຳພາດ ນ້ອງຮັກແພງກໍຕອບຊັດເຈນວ່າ ຖ້າຜູ້ໃດຢາກຈ້າງການຈ້າງງານ ຢາກເຊີນໄປເປັນສິນລະປິນຮັບເຊີນຕາມງານຕ່າງໆ ກໍສາມາດຈ້າງໄດ້ ແຕ່ຕ້ອງຈ້າງຜ່ານບອສໂຈ ພໍ່ໂຈເທົ່ານັ້ນ. ຄືນ້ອງຮັກແພງນີ້ບໍ່ມີສິດອຳນາດໃນການວ່າ ໂທມາຫານ້ອງເລີຍ ແລ້ວກໍນ້ອງສາມາດ ໂອເຄ ຕົກລົງຮັບງານໂດຍພລາການນີ້ເປັນໄປບໍ່ໄດ້. ມັນຕ້ອງມີເລື່ອງຄ່າຕົງຄ່າໂຕ ເລື່ອງແບ່ງໃຫ້ວອກແບ່ງໃຫ້ວົງ ອັນນັ້ນເນາະ. ນ້ອງຮັກແພງບໍ່ສາມາດເວົ້າໄດ້ວ່າ ຄ່າໂຕຂ້ອຍສ່ຳນີ້ ຄັນຖ້າກໍລະນີຕັດສິນໃຈເອງຮຽກຮ້ອງໜ້ອຍເກີນໄປ ແລ້ວວົງຈະໄດ້ຫຍັງ? ເພາະເຈົ້າເປັນຄົນທີ່ສັງກັດຢູ່ໃນວົງ. ເພາະສະນັ້ນແລ້ວ ນ້ອງຕອນນັ້ນກໍບອກຊັດເຈນແລ້ວວ່າຕ້ອງຕິດຕໍ່ຜ່ານບອສໂຈເທົ່ານັ້ນ ເພາະນ້ອງບໍ່ຮູ້ເລື່ອງລາວກ່ຽວກັບໂຕນີ້ວ່າຈະຮັບເທົ່າໃດເທົ່າໃດເນາະ. ແລ້ວຄືງານລ່າສຸດນີ້ຄືງານເປີດໂຕຂອງກິດຈະກຳໂຕທີ່ຜ່ານມານະທ່ານຜູ້ຊົມ ກໍເປັນບອສໂຈເປັນຜູ້ຮັບງານໃດ໋ ແລະບອສໂຈເປັນຜູ້ໂພສອອກຢ່າງດີ ວ່ານ້ອງຮັກແພງໄປສະດົງສະແດງຢູ່ຫັ້ນຢູ່ນີ້ ເຫັນບໍ່ລະ? ຄືບອສໂຈ ນ້ອງຮັກແພງກໍຂອບຄຸນບອສໂຈ ນັ້ນໝາຍຄວາມວ່າຈັ່ງໃດ? ບອສໂຈຮັບງານມາໃຫ້ ເຂົາຕິດຕໍ່ຜ່ານບອສໂຈ ແລະຄັ້ງນີ້ເຈເບົາລາວ ຖ້າເດົາບໍ່ຜິດກໍໜ້າຈະເປັນງານທີ່ບອສໂຈຮັບໄວ້ ເພື່ອໃຫ້ນ້ອງຮັກແພງຫຼືບໍ່? ແຕ່ສຳລັບຄ່າຈົງຄ່າຈ້າງໄດ້ບໍ່ໄດ້ ກໍໄປໂລດ. ມັນເປັນການໂປຣໂມດຕົນເອງນະ. ຄົນເຮົາບາງຄົນຕ້ອງໄດ້ຈ້າງຄົນອື່ນໄປໂປຣໂມດໃຫ້ ເພື່ອຢາກໃຫ້ຕົນເອງມີຊື່ສຽງຕິດໜ້າຕິດຕາຂອງສັງຄົມ ຂອງຜູ້ໃຊ້ໂລກໂຊຊຽວ. ແຕ່ນີ້ຫັ້ນນະ ຖ້າເຂົາຮັບມາແລ້ວເປັນງານຖືກງານຫຍັງກໍຢ່າ ເຮົາບໍ່ສົນໃຈເລື່ອງເງິນ. ຊ່ວງນີ້ເປັນຊ່ວງທີ່ໂປຣໂມດໂຕເອງ, ຊ່ວງທີ່ສະແດງຄວາມສາມາດໃຫ້ຄົນອື່ນໄດ້ຮັບໄດ້ຮູ້. ແລ້ວຄັນຖ້າເຈົ້າໂດ່ງເຈົ້າດັງ ເຈົ້າຕິດຕາຕິດໃຈຂອງບັນດາ FC ແຟນຄລັບຂອງສັງຄົມເມື່ອໃດ ເມື່ອນັ້ນແຫຼະ ເຈົ້າຮຽກຮ້ອງທໍ່ໃດ ເຂົາກໍຈະໃຫ້ເຈົ້າທໍ່ນັ້ນເນາະ. ອັນນີ້ຄືຂ່າວລ່າສຸດຂອງນ້ອງຮັກແພງນັ້ນເອງທ່ານຜູ້ຊົມ. ເພາະສະນັ້ນລະເຮົາຕິດຕາມເບິ່ງໃກ້ຊິດ, ມື້ນີ້ກໍນ້ອງກຳລັງໄປຊ້ອມ. ຖ້າຜູ້ໃດມີຄລິບມີຂ່າວວ່ານ້ອງຊ້ອມຢູ່ໃສ, ເວທີໃດ, ຈະຮັບງານຢູ່ໝ່ອງໃດ, ຂໍຄວາມກະລຸນາສົ່ງຂ່າວມາບອກເຈເບົາລາວແດ່ຈັກໜ້ອຍໜຶ່ງທ່ານຜູ້ຊົມເອີຍ. ຈະຂອບພະຄຸນເປັນຢ່າງສູງເນາະທ່ານຜູ້ຊົມ. ດຽວຈະໄປອ່ານເບິ່ງດູ. ຫຼັງຈາກຂ່າວໂຕນີ້ມານະ ເຂົາຊິວ່າແນວໃດ? ວັນທີ 10 ນ້ອງຮັກແພງມີງານຄັບ ລໍຕິດຕາມຄັບ ວ່າຊັ້ນ. ມາເບິ່ງຄອມເມັນ ຄອມເມັນກໍບໍ່ມີຫຍັງ ມີແຕ່ສົ່ງໃຈໄປໃຫ້ກັນ ລໍຊົມຄັບ ລໍຊົມຄັບ ຢູ່ຫັ້ນແຫຼະທ່ານຜູ້ຊົມເນາະ. ສະຫຼຸບແລ້ວກໍເອົາມາຝາກກັນງ່າຍໆພຽງສ່ຳນີ້ເດີ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດຮັກນ້ອງຮັກແພງ ຜູ້ໃດເປັນສິນລະປິນ ຢາກສະໜັບສະໜູນ ຢາກຜັກດັນໃຫ້ຂ່າວໂຕນ້ອງຮັກແພງໄດ້ຮັບງານອີກຕື່ມ ໃຫ້ທຸກຄົນກົດແຊໄປຫຼາຍໆ. ກົດແຊຂອງຊ່ອງເຈເບົາລາວກໍສ່ຳສະໜັບສະໜູນນ້ອງຮັກແພງ. ແຊໄປແລ້ວໃຫ້ຄົນອື່ນຮູ້ວ່າປັດຈຸບັນນີ້ນ້ອງຮັກແພງໄດ້ຢູ່ໃນຊ່ວງປິດລະດູການ ກໍຍັງມີງານເຂົ້າລັວໆ ເພາະຄວາມຕັ້ງອົກຕັ້ງໃຈ ເພາະຄວາມອົດທົນຝຶກຝົນຫຼໍ່ຫຼອມຂອງຕົນເອງຕະຫຼອດ ມັນຈຶ່ງປະສົບຜົນສຳເລັດສ່ຳນີ້ເນາະ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນຄືແນວໃດ ຂໍຄວາມກະລຸນາສົ່ງມາໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.